ອວຍໄຊໃຫ້ພອນທາງເຈົ້ານະຄອນ ພ້ອມດ້ວຍຄະນະ ຈົ່ງມີແຕ່ພະລານາໄມອັນສົມບູນ ເປັນຮົ່ມໂພຮົ່ມໄຊໃຫ້ແກ່ລູກແກ່ຫຼານ ແກ່ບ້ານແກ່ເມືອງ ແລະກໍຊີ້ນຳນຳພາໃຫ້ຮັ່ງໃຫ້ມີຕະຫຼອດໄປ. ນະໂອກາດນີ້ ໃຫ້ຄຳໂອວາດແກ່ພໍ່ແມ່ພີ່ນ້ອງຊາວບ້ານຫຼັກແປດຂອງພວກເຮົາ ນະໂອກາດນີ້ ເນື່ອງນາມພວກບຸນເກີດ ເພື່ອໃຫ້ມັນມີອັນເປັນອັນສະຫງ່າລາສີນີ້ ຂໍຮຽນເຊີນຕາງໜ້າທ່ານນະຄອນຫຼວງພະບາງ. ຟ້ອນກຸງຫຼັກແປດ ບຸນເກີດກຸງຫຼັກແປດ ປີ 2020 ແລະ ການສະແດງຟ້ອນກຳມຸ. ຍັງມີບໍ່ ຫົວໜ້າຊາວໜຸ່ມ ຫົວໜ້າຊາວໜຸ່ມກີ້.